ອງເນາະ ຖືວ່າມາພົບກັນຍາມມື້ເຊົ້າເນາະ ເປັນເຊົ້າວັນໃໝ່ ເປັນການສ້າງຊ່ອງໃໝ່ ຈັ່ງວ່າຂໍແຈ້ງເກີດກັບພີ່ນ້ອງເນາະ ກໍຄືວ່າ ຂ້ານ້ອຍຄືບຸນມີການກະເສດເນາະ ຈະລົງການກະເສດໃຫ້ພີ່ນ້ອງເບິ່ງຢູ່ຕະຫຼອດເວລາເນາະ. ຖ້າພີ່ນ້ອງສະໜັບສະໜູນອຸ້ມຊູຊ່ອຍເຫຼືອ ຂ້ານ້ອຍຈະຢູ່ກັບພີ່ນ້ອງຕະຫຼອດໄປເນາະ. ມື້ນີ້ກະຖືວ່າມາເບິ່ງເຂົ້າພີ່ນ້ອງ ມາເບິ່ງເຂົ້າທີ່ກຳລັງຂຽວງາມ ຫຼືວ່າອອກຮວງແລ້ວເດ້ນີ້ພີ່ນ້ອງເນາະ ເດ້ ເດ້ພີ່ນ້ອງເນາະ ກໍຖືວ່າສະບາຍໃຈແລ້ວເນາະ ຖືວ່າເປັນ ຈັກໜ້ອຍກໍໄດ້ກິນເຂົ້າເມົາແລ້ວນີ້ນະ ເດ້ ເດ້ພີ່ນ້ອງ ເດ້ ທາງຂ້າງທາງນີ້ກໍມີໜອງປາພີ່ນ້ອງ ໜອງປາ ຖືວ່າອຸດົມສົມບູນຢູ່ແຖວນີ້ເນາະ ຖືວ່າໄປມາສະບາຍເດ້ພີ່ນ້ອງ. ແລະ ຂ້ານ້ອຍກໍຂໍຝາກຄວາມຫວັງກັບພີ່ນ້ອງທຸກໆຄົນເນາະ ໃນການສ້າງຄລິບ ຫຼືວ່າສ້າງທຸກສິ່ງທຸກຢ່າງໂພສອອກເປັນຢູ່ໃນຊ່ອງຢູທູບນີ້ເນາະ ກໍຂໍຝາກຄືກັນ ກໍແຈ້ງເກີດກັບພີ່ນ້ອງເນາະ. ໃນມື້ນີ້ກໍຂໍໃຫ້ເປັນມົງຄົນດ້ວຍເນາະ ພີ່ນ້ອງກັບຜູ້ຟັງກໍດີເນາະ ແລະ ກໍທຸກຄົນເນາະທີ່ໄດ້ຟັງ ກໍຂໍໃຫ້ພະອົງ ຂໍໃຫ້ທຸກຄົນເນາະທີ່ຢູ່ທີ່ນີ້ ຫຼືວ່າຢູ່ທີ່ບ້ານເນາະ ເມື່ອຟັງຊ່ອງຂ້ານ້ອຍແລ້ວເນາະ ກະໃຫ້ຕິດຕາມໄປເບິ່ງເນາະ ຂ້ານ້ອຍຈະເຮັດສຳເລັດຫຼືບໍ່ ຂຶ້ນກັບພີ່ນ້ອງເນາະ ກະໃຫ້ພີ່ນ້ອງສະໜັບສະໜູນອຸ້ມຊູຊ່ອຍເຫຼືອເນາະ ຕໍ່ໄປເນາະ ຄືຂ້ານ້ອຍກໍຍັງຄວາມຮູ້ອັນໜຶ່ງກໍບໍ່ທັນມີເນາະ ໃນການກະເສດກໍດີເນາະ ແຕ່ວ່າຈະຄ່ອຍເຮັດໄປພີ່ນ້ອງເນາະ ສິ່ງທີ່ເຮົາບໍ່ທັນຮູ້ ແລ້ວກໍເຮົາກໍຕ້ອງພະຍາຍາມເນາະ ຄືການສ້າງຊ່ອງນີ້ກະຍັງບໍ່ທັນໄດ້ເປັນພີ່ນ້ອງ ແຕ່ວ່າພະຍາຍາມເນາະ ພະຍາຍາມໃຫ້ໄດ້ເນາະ ເພາະວ່າດຽວນີ້ເນາະ ດຽວນີ້ທັງມັນ ລະບົບມັນກະປ່ຽນໄປເນາະ ຖ້າວ່າເຮົາບໍ່ໄວແດ່ ມັນກະ ມັນເຂົ້າບໍ່ທັນຊຸມຊົນເນາະ ຈັ່ງຊັ້ນເນາະ ຈັ່ງຈະເອົາໄປຫຼາຍໆແບບເນາະພີ່ນ້ອງເນາະ ຈັ່ງວ່າໃຫ້ພີ່ນ້ອງຕິດຕາມນຳກັນວ່າມັນຊິເປັນແນວໃດເນາະ ຈັ່ງວ່າຈາກຊີວິດຈິງຂອງຂ້ານ້ອຍເນາະ ທີ່ຢູ່ກັບໄຮ່ກັບນາເນາະ ແລ້ວກະຢູ່ກັບທຳມະຊາດພີ່ນ້ອງ ນຳທົ່ງໄຮ່ທົ່ງນາເນາະ ລ້ຽງງົວລ້ຽງຄວາຍນີ້ແຫຼະເນາະ ບໍ່ແມ່ນວ່າຊິແມ່ນເຮັດອັນແນວອື່ນເນາະ ແຕ່ວ່າທຳມະຊາດທີ່ເຮົາເກີດຂຶ້ນຢູ່ກັບທີ່ເນາະ ເຮົາກະບໍ່ຄ່ອຍຊິເວົ້າ ຈະອັນຊິເກັ່ງທາງຝ່າຍອື່ນວ່າຊະໄປ ສ່ວນຫຼາຍກໍແມ່ນການກະເສດ ການເຮັດໄຮ່ທຳນາເນາະ ແລ້ວກະເຮັດໄຮ່ເຮັດສວນໄປແນວນັ້ນໄດ໋ເນາະ ມັນຊິເປັນແນວນັ້ນພີ່ນ້ອງເນາະ ເພາະວ່າຢູ່ໃນຊ່ອງນີ້ເນາະ ຈັ່ງວ່າອັນອື່ນນະ ຄວາມຮູ້ອັນອື່ນນະ ຂ້ານ້ອຍກໍບໍ່ມີເນາະ ຈັ່ງວ່າ